ແລະ ຈັດໃຫ້ມີການປູກໄມ້ ເພື່ອເປັນການປູກຈິດສຳນຶກໃຫ້ແກ່ປວງຊົນ. ແຂວງຜົ້ງສາລີປູກຕົ້ນໄມ້ເນື່ອງໃນວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນ. ພິທີປູກຕົ້ນໄມ້ເນື່ອງໃນວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນ ໄດ້ຈັດຂຶ້ນໃນຕອນເຊົ້າວັນທີ 1 ມິຖຸນາ 2026 ນີ້ ທີ່ເດີ່ນພາມໄຊ ເທດສະບານແຂວງ ເມືອງບຸນເໜືອ ແຂວງຜົ້ງສາລີ ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ສະມາຊິກສະພາແຫ່ງຊາດ, ປະທານສະພາປະຊາຊົນແຂວງ, ມີບັນດາທ່ານຄະນະປະຈຳພັກແຂວງ, ກຳມະການພັກແຂວງ, ຫົວໜ້າພະແນກການ, ກອງບັນຊາການ ປກສ, ປກສ, ອົງການຈັດຕັ້ງທຸກພາກສ່ວນ, ອົງການທຽບເທົ່າ, ລັດວິສາຫະກິດ, ບໍລິສັດ, ຊາວໜຸ່ມ, ອະນຸຊົນ, ເຍົາວະຊົນ ແລະ ປະຊາຊົນເຂົ້າຮ່ວມ. ໃນພິທີ ທ່ານ ທອງ ອາລີ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ຂຶ້ນກ່າວຕໍ່ພິທີວ່າ ວັນທີ 1 ມິຖຸນາ ເປັນວັນໜຶ່ງທີ່ມີຄວາມໝາຍ ແລະ ຄວາມສຳຄັນເປັນຢ່າງຍິ່ງ, ໄດ້ໝູນວຽນມາຄົບຮອບອີກວາລະໜຶ່ງ, ເຊິ່ງເປັນວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ ແລະ ວັນເດັກນ້ອຍສາກົນຄົບຮອບ 101 ປີ. ເຊິ່ງພາຍຫຼັງປະເທດຊາດໄດ້ຮັບການປົດປ່ອຍເປັນຕົ້ນມາ, ພັກລັດຖະບານກໍຄືອຳນາດການປົກຄອງທຸກຂັ້ນ, ແຕ່ຂັ້ນສູນກາງຮອດຂັ້ນທ້ອງຖິ່ນ ໄດ້ມີຄວາມພະຍາຍາມເອົາໃຈໃສ່ກຳນົດມາດຕະການ ແລະ ວິທີການດ້ານຕ່າງໆ ເຂົ້າໃນການຄຸ້ມຄອງປົກປັກຮັກສາ, ພັດທະນາປ່າໄມ້ ແລະ ການຊົມໃຊ້ຊັບພະຍາກອນປ່າໄມ້ໃຫ້ມີຄວາມຍືນຍົງ ແລະ ນຳໃຊ້ບໍ່ມີວັນບົກແຫ້ງ. ປ່າໄມ້ ແລະ ຊັບພະຍາກອນທຳມະຊາດແມ່ນເປັນປັດໄຈທີ່ສຳຄັນ ແລະ ຂາດບໍ່ໄດ້ຂອງສິ່ງທີ່ມີຊີວິດ ໂດຍທາງກົງ ແລະ ທາງອ້ອມ. ສະນັ້ນ, ຕະຫຼອດໄລຍະ 46 ປີມານີ້, ພັກ ແລະ ລັດຖະບານກໍຄືອຳນາດການປົກຄອງທ້ອງຖິ່ນແຕ່ລະຂັ້ນ ໄດ້ຖືເອົາວັນທີ 1 ມິຖຸນາໃນທຸກໆປີ ໄດ້ຈັດໃຫ້ມີພິທີປູກຕົ້ນໄມ້ແຫ່ງຊາດ ຕິດພັນກັບການສະເຫຼີມສະຫຼອງວັນເດັກນ້ອຍສາກົນຂຶ້ນຢ່າງເປັນຂະບວນຟົດຟື້ນ ເພື່ອແນໃສ່ໃຫ້ທຸກພາກສ່ວນມີສ່ວນຮ່ວມຢ່າງເປັນຂະບວນກວ້າງຂວາງໃນການຄຸ້ມຄອງປົກປັກຮັກສາປ່າໄມ້ ແລະ ພ້ອມກັນປູກຕົ້ນໄມ້ໃນວັນນີ້ ເພື່ອສິ່ງແວດລ້ອມທີ່ດີໃນວັນໜ້າ, ທັງເປັນການປູກຈິດສຳນຶກໃຫ້ແກ່ລູກຫຼານເຍົາວະຊົນ ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າ ຮັບຮູ້ເຂົ້າໃຈແຈ້ງຕໍ່ຄວາມສຳຄັນຂອງປ່າໄມ້ ກໍຄືຊັບພະຍາກອນປ່າໄມ້. ໂອກາດນີ້ ທ່ານ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ສະມາຊິກສະພາແຫ່ງຊາດ, ປະທານສະພາປະຊາຊົນແຂວງ ໄດ້ຂຶ້ນກ່າວເປີດພິທີ. ມີບາງຕອນ ທ່ານໄດ້ກ່າວວ່າ: ບັນດາທ່ານທີ່ນັບຖື ແລະ ຮັກແພງທັງຫຼາຍ, ການປູກຕົ້ນໄມ້ໃນມື້ນີ້ເປັນພັນທະ ແລະ ໜ້າທີ່ທີ່ມີກຽດສະຫງ່າຂອງພວກເຮົາໝົດທຸກຄົນ ຕໍ່ກັບສັງຄົມ, ຕໍ່ກັບສາກົນ ໃນການຮັກສາຄວາມສົມດຸນຂອງລະບົບນິເວດ, ທັງເປັນການຮ່ວມມືແກ້ໄຂບັນຫາໂລກຮ້ອນ ແລະ ການປ່ຽນແປງຂອງສະພາບດິນຟ້າອາກາດ. ຂ້າພະເຈົ້າຕາງໜ້າໃຫ້ຄະນະພັກ ແລະ ອຳນາດການປົກຄອງແຂວງ, ເມືອງ ຂໍຮຽກຮ້ອງມາຍັງທຸກພາກສ່ວນ ຈົ່ງພ້ອມກັນສຸມໃສ່ບາງວຽກຈຸດສຸມຄືດັ່ງນີ້: ໜຶ່ງ, ໃຫ້ຖືເອົາການປົກປັກຮັກສາ ແລະ ຟື້ນຟູປ່າເປັນບັນຫາຈຸດໜັກ, ໂດຍສະເພາະແມ່ນສາມປະເພດປ່າ ໃຫ້ຖືກຕ້ອງ ແລະ ເຂັ້ມງວດຕາມລະບຽບກົດໝາຍທີ່ໄດ້ກຳນົດ. ຕ້ອງຫັນເອົາຂະບວນການປົກປັກຮັກສາປ່າ ແລະ ຟື້ນຟູປ່າເຂົ້າເປັນໜຶ່ງໃນກິດຈະກຳຫຼັກຂອງຂະບວນການແຂ່ງຂັນຍ້ອງຍໍຮັກຊາດ ແລະ ພັດທະນາຂອງແຕ່ລະພາກສ່ວນຢ່າງແທ້ຈິງ. ສອງ, ໃຫ້ບັນດາພະແນກການ, ອົງການ, ບັນດາເມືອງ ກວດກາຄືນເນື້ອທີ່ ແລະ ຕົ້ນໄມ້ທີ່ໄດ້ມອບຄວາມຮັບຜິດຊອບໃຫ້ປູກໃນປີຜ່ານມາ ວ່າຍັງເຫຼືອເທົ່າໃດ, ໄດ້ຕາຍໄປເທົ່າໃດແລ້ວ, ເພື່ອຮີບຮ້ອນປູກທົດແທນຄືນ, ພ້ອມທັງມອບຄວາມຮັບຜິດຊອບໃຫ້ການຈັດຕັ້ງ ແລະ ບຸກຄົນໃນການບົວລະບັດຮັກສາໃຫ້ລະອຽດຈະແຈ້ງ ແລະ ມີຜູ້ຮັບຜິດຊອບຢ່າງຄັກແນ່. ສາມ, ໃຫ້ບັນດາສູນສະຖານີກະສິກຳໃນທົ່ວແຂວງ ເພີ່ມທະວີການຄົ້ນຄວ້າວິໄຈກຳເບ້ຍໄມ້ນານາຊະນິດ ທີ່ມີຄຸນນະພາບ ເພື່ອສະໜອງໃຫ້ແກ່ການຈັດຕັ້ງສັງຄົມ, ບຸກຄົນ, ນິຕິບຸກຄົນ ໄດ້ປູກໃນແຕ່ລະປີຢ່າງເປັນປົກກະຕິ ແລະ ຕໍ່ເນື່ອງ. ສີ່, ເອົາໃຈໃສ່ໃນການໂຄສະນາປຸກລະດົມ ເພື່ອປູກຈິດສຳນຶກໃຫ້ແກ່ຄົນລຸ້ນຫຼັງ, ເດັກນ້ອຍ, ເຍົາວະຊົນ, ຊາວໜຸ່ມ, ນັກຮຽນ, ນັກສຶກສາ ໃຫ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງຕໍ່ຄຸນປະໂຫຍດ ຂອງປ່າໄມ້, ໃຫ້ເຂົາເຈົ້າຮູ້ຈັກປູກ, ຮູ້ຈັກຮັກສາ ແລະ ນຳໃຊ້ແບບຍືນຍົງ, ຄືດັ່ງຄຳເວົ້າທີ່ວ່າ ຊາວໜຸ່ມແມ່ນອະນາຄົດ ແລະ ປ່າໄມ້ແມ່ນບໍ່ເກີດຂອງແຫຼ່ງນ້ຳ. ແລະ ເໝືອນດັ່ງຄຳສັ່ງສອນຂອງປະທານໄກສອນ ພົມວິຫານ ທີ່ໄດ້ເວົ້າວ່າ ປ່າໄມ້ຄືຄຳຂຽວຂອງປະເທດຊາດ. ບັນຫາທີຫ້າ ໃຫ້ສືບຕໍ່ຈັດຕັ້ງປະຕິບັດໂຄງການຈັດສັນແປດປະເພດທີ່ດິນຂັ້ນບ້ານແບບມີສ່ວນຮ່ວມ ຕິດພັນກັບການຈັດສັນ, ການນຳໃຊ້ທີ່ດິນ, ປ່າໄມ້ ແລະ ການສ້າງລະບຽບການຄຸ້ມຄອງປ່າໄມ້ຢູ່ໃນຂັ້ນບ້ານ ໃຫ້ຖືກຕ້ອງ, ເຂັ້ມງວດ, ມີປະສິດທິຜົນ ແລະ ຍືນຍົງ. ຫົກ, ສືບຕໍ່ຈັດຕັ້ງປະຕິບັດໂຄງການປົກປັກຮັກສາເຄື່ອງປ່າຂອງດົງ ຕິດພັນກັບການປູກເສີມເພື່ອເປັນສິນຄ້າ, ເພື່ອສ້າງອາຊີບເສີມ ແລະ ສ້າງລາຍໄດ້ເພີ່ມໃຫ້ແກ່ພໍ່ແມ່ປະຊາຊົນ. ປູກຝັງຂັບຂວັນຈິດສຳນຶກທີ່ວ່າ ຈົ່ງຊ່ວຍກັນປູກຕົ້ນໄມ້ໃຫ້ເປັນປ່າ ເພື່ອເປັນສິນຄ້າ ແລະ ປົກປັກຮັກສາສິ່ງແວດລ້ອມ, ຫຼຸດຜ່ອນມົນລະພິດທາງອາກາດ ແລະ ປູກຕົ້ນໄມ້ໃນວັນນີ້ ເພື່ອລູກຫຼານຂອງພວກເຮົາໃນວັນໜ້າ. ໃນນາມຕາງໜ້າຄະນະນຳ ຄະນະພັກຄະນະນຳຂອງແຂວງ, ຂ້າພະເຈົ້າຂໍກ່າວເປີດຂະບວນການພິທີປູກຕົ້ນໄມ້ໃນໂອກາດວັນປູກຕົ້ນໄມ້ແຫ່ງຊາດປະຈຳປີ 2026 ນະແຂວງຜົ້ງສາລີ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ພ້ອມນີ້ໃນພິທີຍັງໄດ້ມອບປຶ້ມ ແລະ ບິກໃຫ້ນ້ອງນັກຮຽນ ແລະ ຊາວໜຸ່ມ. ປີ 2026 ແຂວງຜົ້ງສາລີມີແຜນການປູກໄມ້ໃນເນື້ອທີ່ 350 ເຮັກຕາ, ມີ 157,500 ເບ້ຍໃນເຈັດເມືອງທົ່ວແຂວງ, ສ່ວນໃຫຍ່ແມ່ນໄມ້ອຸດສາຫະກຳ, ໄມ້ປະດັບ ແລະ ໄມ້ໃຫ້ໝາກ. ສຳລັບການກະກຽມປູກໃນວັນທີ 1 ມິຖຸນາ ປີ 2026 ໃນເຈັດເມືອງທົ່ວແຂວງມີ 17 ຈຸດ, ມີ 13.2 ເຮັກຕາ, ມີເບ້ຍໄມ້ທັງໝົດ 7,366 ເບ້ຍ, ໃນນີ້ໄມ້ປະດັບ 5,274 ເບ້ຍ, ເນື້ອທີ່ 8.15 ເຮັກຕາ, ໄມ້ອຸດສາຫະກຳມີ 1,320 ເບ້ຍ, ເນື້ອທີ່ 3.53 ເຮັກຕາ ແລະ ໄມ້ໃຫ້ໝາກມີ 1.34 ເຮັກຕາ, ເທົ່າກັບ 772 ເບ້ຍ.